ສົມມຸດວ່າພໍ່ເຖົ້າຝັ່ງນັ້ນເພິ່ນບໍ່ໃຫ້ຢູ່ແລ້ວ ຊິມາຂໍຢູ່ໝ່ອງນີ້ບໍ່ບາດນີ້? ກະ ໄດ້ຢູ່ບໍ່? ເພິ່ນຊິໃຫ້ຢູ່ບໍ່ບາດນີ້? ເຂົາໂຫຍຊິໃຫ້ລາວຢູ່ຢູ່ບໍ່? ສົມມຸດວ່າແບບວ່າລາວ ເຂົາພໍ່ແມ່ ຊຸດກັບພໍ່ກັບແມ່ລາວພຸ້ນແຫຼະ ລາວບໍ່ກ່ຽວແລ້ວ ບໍ່ ລາວນີ້ບໍ່ກ່ຽວຢູ່ແລ້ວເນາະ ກ່ຽວ ແຕ່ວ່າຢ້ານແບບວ່າມາເຫັນກັນເນາະ ບ່າວໄລ ຢ້ານວ່າ ຄືວ່າໄດ້ ນີ້ກະ ກ່ຽວແລ້ວ ຊ່ຳອັນນັ້ນນະ ປະກະ ລາວກະຍັງອັນນັ້ນຢູ່ເນາະ ພໍ້ກັນຢູ່ຕິ ຍັງພໍ້ກັນ ປະກະຊ່ຳບໍ່ປະ ຄືບໍ່ໄດ້ປະນີ້ ແຕ່ພໍ່ຄິດ ຖືວ່າກະຍັງດີ ອຸ່ນໃຈຢູ່ບ່ອນນັ້ນ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດເດີພີ່ນ້ອງ ມາພົບມາພໍ້ກັນເນາະ ກັບເຮົາຄືເກົ່າຄືເດີມພີ່ນ້ອງ. ເພີ່ມເຕີມຄືມື້ນີ້ເຂົ້າມາຫາທາງນ້ອງໂຮຍ ຫຼືວ່ານ້ອງມວຍເນາະ ພໍ່ແມ່ພີ່ນ້ອງເອີຍ ເມຍເກົ່າພໍ່ຕູ້ປືນແກັບ ຫຼືວ່າພໍ່ຕູ້ນ້ອຍແຫຼະເນາະພີ່ນ້ອງເນາະ. ມາມື້ນັ້ນກະບໍ່ໄດ້ຖ່າຍໃຫ້ເນາະ ນ້ອງໃຫ້ FC ເບິ່ງ ພໍ່ແມ່ພີ່ນ້ອງເອີຍເນາະ. ມາມື້ນີ້ນ້ອງເພິ່ນກະເນາະ ຫາກະມາແຕ່ດຳນາພີ່ນ້ອງ ມາກະຖ້າເພິ່ນປະມານ 15 ຫຼື 20 ນາທີແຫຼະພີ່ນ້ອງເນາະ. ທາງນ້ອງເພິ່ນກະມາເປັນທີ່ຮຽບຮ້ອຍແລ້ວເນາະ. ເອົາ ດຽວເຂົ້າໄປຫາທາງນ້ອງເພິ່ນກັນເລີຍເນາະ ບ່າວໄລເພິ່ນກຳລັງພູດຄຸຍກັບນ້ອງເພິ່ນຢູ່ພີ່ນ້ອງເນາະ. ໄປ ມາບາດນີ້ພີ່ນ້ອງເອີຍເນາະ ມາຫາທາງນ້ອງໂຮຍ ແລ້ວກະພໍ່ຕູ້ປືນແກັບ. ສະບາຍດີເດີພໍ່ຕູ້ ນ້ອງໂຮຍ ສະບາຍດີເດີເນາະ. ປ່ຽນມຸມບໍ່ ບ່າວໄລ? ປ່ຽນມຸມແຫຼະ. ເມື່ອກີ້ນີ້ມັນຢາກຕອບແສງໜ້ອຍໜຶ່ງເນາະ. ລາວມາແຕ່ດຳນາໃໝ່ໆ ໂດຍແຮງແດດແຮງດຳເຂົາມືດ ໃຫ້ອັນຄວາມສະຫວ່າງລາວແຫຼະເນາະ ຄວາມສະຫວ່າງ. ໂອ້ ລາວເນາະ ເອົາເພີ່ມອີກກ່ອນ. ໃຊ່ວ່າອັນນ້ອງເພິ່ນຈະໄປອັນໄທ ບ່າວໄລ? ເອົາ ໄດ້ຍິນແລ້ວວ່າຊິລົງມື້ວັນເສົາ. ມັນຊິໄປບໍ່ບາດນີ້? ຍັງ ຍັງບໍ່? ຍັງອີກຈັກມື້ບາດນີ້? ໜ້າຈະປະມານໄດ້ຫ້າມື້. ອີກຫ້າມື້. ຫ້າມື້ກໍບໍ່ແມ່ນ ລາວບໍ່ຢູ່ນີ້ ລາວໄປນອນໃນເມືອງພຸ້ນໃດ໋. ໄປນອນຢູ່ຕົວເມືອງພຸ້ນ ເຊໂປນພຸ້ນ. ສີ່ຫ້າມື້. ເຮັດຜິວເຮັດຫຍັງ ຈັ່ງໄປ ມັນດຳ ມັນອັນນັ້ນເດ້ ລາວວ່າມັນດຳໄຮ່ດຳນາ ຂັດຜິວຂັດອັນນັ້ນກ່ອນ. ແນວມັນແຫຼະເນາະ. ແມ່ນແຫຼະ. ທາງນ້ອງເພິ່ນໄປເຮັດຢູ່ ຢູ່ລະຍອງບໍ? ແມ່ນ. ຮ້ານອາຫານບໍ່ເຈົ້າເຮັດ? ແມ່ນ. ອາຫານຫຍັງແບບໃດ? ແບບກ່ຽວກັບອາຫານຕາມສັ່ງນີ້ບໍ? ມັນກ່ຽວກັບພວກຕ່າງປະເທດ ພວກອັນຫຍັງ ຄົນຈີນ ມີຄົນຝຣັ່ງ ມີຢູເຄຣນ ດຳໆ. ອໍ ມີຫຼາຍ ທີ່ວ່າເຂົາເຈົ້າມັກກິນບໍ? ອໍ ຮ້ານອາຫານສາກົນບໍ່ຈັກ ເຂົາຮ້ອງສາກົນກໍໄດ້ ແຕ່ບໍ່ແມ່ນເນາະ. ແບບວ່າມັນຢູ່ໝ່ອງເຂດທ່ອງທ່ຽວບໍ? ຢູ່ແຖວ ຢູ່ບ້ານເພ ວິດລະຍອງໜ້ອຍໜຶ່ງ. ຢູ່ເມືອງລະຍອງ ແຕ່ບ້ານເພມັນຢູ່ຕິດທະເລເລີຍ ຢູ່ເກາະສະເມັດ. ອໍ ໂອ້ ຈຳພໍຫັ້ນແຫຼະ ຄົນຕ່າງປະເທດເຂົາເຈົ້າຈັ່ງອັນນັ້ນເນາະ ບ່າວໄລ. ເຈົ້າໄປທ່ຽວເດ້ ເຈົ້າໄປທ່ຽວໄປຫຍັງເດ້. ມັນເປັນແຫຼ່ງທ່ອງທ່ຽວ ມັນ ເປັນແຫຼ່ງທ່ອງທ່ຽວຢູ່ແລ້ວ. ໄປເຮັດແບບໃດຄືໄດ້ໄປແບບໄປເຮັດງານຢູ່ລະຍອງໄດ້? ແລກໆນະ ໄປກັບໝູ່. ໄປກັບໝູ່ເລີຍ. ລາວກໍສືບໝູ່ກ່ອນຫັ້ນແຫຼະ ໝູ່ເຂົາຜູ້ເຂົາເຄີຍ ຢູ່ນະຄອນປະຖົມ ຍ້າຍແຕ່ພຸ້ນ ຢູ່ນະຄອນປະຖົມ. ອໍ ແລກໆເຮັດ ຢູ່ຫັ້ນຕອນແລກໆ ແລ້ວກໍຂ້ອຍ ຕອນແລກທີ່ຂ້ອຍເວົ້າຄວາມກັນເດ້ ເວົ້າຄວາມກັບພໍ່ຕູ້ນີ້. ແມ່ນ. ແລ້ວກໍຕະກີ້ຖ້າບໍ່ໃຫ້ລາວເງິນ 20 ລ້ານແລ້ວ ເຮືອນນີ້ເປັນຂອງລາວເດ້. ຂ້ອຍບໍ່ໃຫ້ ເອົາເງິນໃຫ້ລາວນັ້ນ 40,000 ແຕ່ງເມຍລາວໃໝ່. ຈະພໍລາວຈັ່ງເນາະ ໄດ້ເມຍໃໝ່ເນາະ. ເປັນຈັ່ງໃດເນາະ ເຈົ້ານີ້ ເຈົ້າກໍບໍ່ຢາກຮ້າຍວ່າບໍ່ ລາວມານີ້. ຕະກີ້ຮ້າຍຢູ່ ຕະກີ້ ດຽວນີ້ບໍ່. ໂອ້ ລາວ ຢູ່ຜູ້ດຽວແລ້ວເນາະ ສົງສານນະ ສົງສານນະ. ເຫັນບໍ່ຕູ້ນະ ເຫັນບໍ່? ເອົາເບິ່ງຄວາມອັນໃຈດີລາວນະ. ກະຢ່າມັນ ມັນເປັນໄປແລ້ວ. ຄິດມາຕອນນີ້ມັນກໍສາຍໄປແລ້ວເນາະ. ສາຍ ເພງເຂົາກໍແຕ່ງພໍແຮງແລ້ວ. ກໍໄປຕາມນັ້ນແຫຼະ. ດີແຫຼະ ເປັນໝູ່ເປັນຫຍັງກັນກໍໄດ້ເນາະ. ແບບວ່າກໍລ້ຽງລູກຫັ້ນແຫຼະ ລ້ຽງລູກຊ່ວຍກັນນັ້ນແຫຼະ. ໄປພຸ້ນ ເຮົາມີແຕ່ເຮົາເບິ່ງລູກຢູ່ນີ້. ມັນໄປເຮືອນໄປຊານ ເຮົາຫຼິ້ນໂທລະສັບ ກິນເຂົ້າກິນນ້ຳ ມີອາຫານອັນນີ້ນັ້ນກໍກິນຢູ່ຫັ້ນ. ເອົາ ກໍແນວມັນແຫຼະ ລູກ ມີຫຼາຍກໍເອົາມາໃຫ້ມັນຢູ່ພີ້ ກໍມັນບໍ່ໄປ. ເລີ່ມໃຫຍ່ແລ້ວເດ້ ຊິໄດ້ກິນແຮງແລ້ວເດ້. ລູກໃຜຊິປະຊິຖິ້ມ ລູກກໍໄດ້. ເນາະ. ປະແມ່ມັນລະຈະປະທັງລູກກໍບໍ່ໄດ້ ຄົນເຮົາ. ເພາະວ່າເຮົາຍັງຢູ່ໃນນີ້ເນາະ ຖ້າໄປທາງອື່ນກໍບໍ່ແນ່ເນາະ. ແມ່ນ. ທາງອື່ນກໍຍັງຍາກແຫຼະ. ແມ່ນຫັ້ນແຫຼະ. ອີ່ຫຼີ ສົມມຸດຢູ່ສາລະວັນຊະ. ບັດນີ້ສົມມຸດວ່າພໍ່ເຖົ້າຝັ່ງນັ້ນເພິ່ນບໍ່ໃຫ້ຢູ່ແລ້ວ ຊິມາຂໍຢູ່ໝ່ອງນີ້ບໍ່ບາດນີ້? ກໍ ໄດ້ຢູ່ບໍ່? ເພິ່ນຊິໃຫ້ຢູ່ບໍ່ບາດນີ້? ເຂົາໂຫຍຊິໃຫ້ລາວຢູ່ຢູ່ບໍ່? ກໍສົມມຸດວ່າແບບວ່າລາວ ເຂົາພໍ່ແມ່ ຊຸດກັບພໍ່ກັບແມ່ລາວພຸ້ນແຫຼະ ລາວບໍ່ກ່ຽວແລ້ວ. ບໍ່ ລາວນີ້ບໍ່ກ່ຽວຢູ່ແລ້ວເນາະ. ກ່ຽວ. ແຕ່ວ່າຢ້ານແບບວ່າມາເຫັນກັນເນາະ ບໍ່ຫຼາຍ. ຄືວ່າໄດ້ ອັນນີ້ກະ ກ່ຽວແລ້ວ. ຊ່ຳອັນນັ້ນນະ ປະກະ ລາວກະຍັງອັນນັ້ນຢູ່ເນາະ. ພໍ້ກັນຢູ່ຕິ? ຍັງພໍ້ກັນ. ປະກະຊ່ຳບໍ່ປະ ຄືບໍ່ໄດ້ປະນີ້ ແຕ່ພໍ່ຄິດ ຖືວ່າກໍຍັງດີອຸ່ນໃຈຢູ່ບ່ອນນັ້ນ. ໂດຍ. ມັນຍັງເບິ່ງ ຍັງເບິ່ງຍັງແຍງກັນ. ລາວກໍຍັງມີນັ້ນມີນີ້ກໍແບ່ງໃຫ້ເນາະ. ແມ່ເຖົ້າພຸ້ນ ລາວບໍ່ແມ່ນຄົນຂີ້ຖີ່ ແມ່ເຖົ້າກໍໄດ້ ລາວກໍເບິ່ງ. ດີຢູ່ເນາະ. ເຂົາບໍ່ໃຫ້ຢູ່ ແມ່ເຖົ້າ ກໍຢູ່ນຳລູກນີ້ລາວເວົ້າ ແມ່ເຖົ້າ ຢູ່ນຳລູກ ມາຕັ້ງຕູບຕັ້ງພານຢູ່ພີ້ ມີຢູ່ດອກ. ແຕ່ຫົວນະ ໂອ້ຍ ຫົວກັນອີກແລ້ວ. ດຳນາແລ້ວລະບໍ່? ຍັງສາມຕາ. ຍັງກ້າອີກສາມຕາພຸ້ນນະ. ຕາກໍຕາໜ້ອຍຕິ. ສາມຕາ ໂຕເທິງນັ້ນສາມຫຼືສີ່ຕາ ສີ່ທັງຕາຕະກາ. ຕະກາໃຫຍ່ໜ້ອຍໜຶ່ງ ໄກນັ້ນ. ໄຮ່ເນາະ. ຂ້ອຍຄິດວ່າແບບວ່າອັນ ບ້ານເຮົາວ່າຄັນຍັງ ຄວາມໝາຍຕານີ້ຄື ຫ້ວຍ ກ້າແລ້ວ ເຈົ້າເຕັມຢູ່ແລ້ວ ເປັນທົ່ງພຸ້ນແຫຼະ ນາເປັນທົ່ງແລ້ວ ດຳເປັນເດືອນພຸ້ນແຫຼະ ຊິເບິດ. ຍັງສາມຕາສີ່ຕາເນາະ ປະມານນັ້ນເນາະ. ປະຕູຄືບໍ່ໄປຊ່ອຍລາວນີ້? ອ້າວ ກໍໂຕໂທມາແຕ່ເຊົ້າ ເພິ່ນຊັ້ນໂທໄປ. ເອົາ ກໍໄປແລ້ວ ບັດເຮົາອັນ ມາແລ້ວກໍ ມາແຫຼະ. ເຈົ້າຊິຮູ້ໄປ ໃຜຊິພາໄປ? ໂທເອົາ. ບໍ່ ໂທຫາເຈົ້າ ໃຫ້ເຈົ້າມາແຫຼະ. ກໍບໍ່ໄດ້ໂທ ບໍ່ໄດ້ຊ່ວຍ ກໍຢ່າ ມັນຍັງກ່ຽວ ຍັງຕີ ຍັງຫຼາຍແນວດອກ ຊ່ວຍ. ອັນນີ້ກໍໄດ້ຊ່ວຍສອງມື້ແລ້ວເດ້. ໄປຊ່ວຍເພິ່ນສອງມື້ເນາະ. ຊ່ວຍສອງມື້ ເພິ່ນເອົາເງິນໃຫ້ ຕົວເອງເພິ່ນເອົາວັບອີກ. ໂອ້ ຄິດໄປຄິດມາ ມັນບໍ່ແມ່ນຊ່ວຍຕິ ອັນໄປຈ້າງ. ແມ່ນບໍ່ ລາວເອົາເງິນໃຫ້ກິນນີ້ນະ? ບໍ່ແມ່ນລາວ ແມ່ລາວ. ຊ່ຳຈ້າງອີກແລ້ວເນາະ. ເງິນຄ່າຫຍັງລາວໃຫ້ກິນນີ້ ຂໍບໍ່? ໃຫ້ຢູ່ໃສ? ເງິນລາວຝາກຊື້ບັດຊ້ຳ. ເງິນຝາກ ກໍເງິນຫັ້ນແຫຼະ ເງິນຮັບຈ້າງ ໃຫ້ຮັບຈ້າງນາຫັ້ນແຫຼະ. ປະຢັດເດ້ ບໍ່ໃຫ້ມັນຂາດຖົງນີ້. ເຂົາສູບຢາກໍມັນນະ. ເຈົ້າຄົນສູບຢາເນາະ ແບບເພິ່ນຂາດບໍ່ໄດ້ ຂາດບໍ່ໄດ້ໄດ້ຢາເດ້ ຈົນໜັກແມ່ນເວລາຊິນອນຊິຫຍັງ. ເງິນບໍ່ມີເດ້ ເຮັດແບບໃດບັດນີ້? ບໍ່ມີ ຕິດໜີ້ແລ້ວຫຳເອີຍ. ຕິດເອົາ ຕິດໜີ້ຕາມຮ້ານບ້ານເຮົານີ້ ອີ່ຫຼີ. ຄັນບໍ່ມີແທ້ໆຫັ້ນ ແຕ່ວ່າມັນບໍ່ສູ່ຂາດດອກ ເພາະເຮົາປະຢັດເດ້. ຢາກໍ ຄັນໃຫ້ເຊົາ ເຊົາໄດ້ບໍ່ ຢາສູບ? ຫ້ວຍ ຄັນມີຜູ້ໃຫ້ເຊົາກໍບາງເທື່ອເຊົາໄດ້ແຫຼະ. ອັນນີ້ມັນບໍ່ມີຜູ້ໃຫ້ເຊົາເດ້. ຫາເອົາ ຫາເອົາແຫຼະ ຫາເອົາແຫຼະ ຄົນໃຫ້ເຊົາ. ຄ່ອຍໆ ໃຈເຢັນໆ ຄືນ້ຳລວກໄກ່ກ່ອນ. ຄົນເຮົາ ເປັນນ້ຳລວກໄກ່ແລ້ວວ່າ. ປະຕູ ເອົາ ເວົ້າໃຫ້ຄິດເດ້. ບໍ່ວ່າຊິຍັງຊິມີໃໝ່ອີກຢູ່. ອ້າວ ໝໍນີ້ຍັງວ່າເວົ້າຫຼາຍເທື່ອແລ້ວ. ບໍ່ແມ່ນຄວາຍ ແຕ່ຄວາຍມັນກໍຍັງຍ່າງເປັນຄູ່ເປັນຄີງ. ຄົນແທ້ໆ ອັນນີ້. ໂອ້ ທາງນອກບັດນີ້ຍັງບໍ່ໄດ້ມີບໍ່? ຍັງບໍ່ໄດ້ມີແບບ ຖາມລາວພຸ້ນແຫຼະ ບາງເທື່ອລາວໄປພຸ້ນ ລາວມີທາງພຸ້ນກໍມີ. ຍັງບໍ່ເອົາ. ຍັງຢາກຫາເງິນກ່ອນບໍ່? ດຽວນີ້ລໍໃຫ້ໃຫຍ່ກ່ອນ. ມີແລ້ວ ລາວຍັງບໍ່ເອົາດອກ ເປັນຊູ້ເປັນແຟນຊື່ນີ້ບໍ່ອຶດດອກ. ແບບວ່າມີຄົນຮັກຄົນຫຍັງແລ້ວເນາະ. ມີຄົນຮັກຄົນຫຍັງແລ້ວ ແຕ່ຍັງບໍ່ທັນເອົາເນາະ. ຍັງບໍ່ໄດ້ໄປຂໍຫຍັງ ຍັງກໍລົມໄປນີ້ແຫຼະ. ບໍ່ໄດ້ໄປຫາຄົນຄູ່ມື້ໃຜເລີຍ. ຢູ່ໃຜຢູ່ມັນ. ເປັນຄົນຝັ່ງໄທບໍ່ ຫຼືຄົນລາວຄືກັນ? ເຂົາໃຫ້ ເຂົາຫຍອກຂ້ອຍ ຄົນໃນບ້ານນີ້ແຫຼະ. ຄົນໃນບ້ານນີ້? ເຂົາຫຍອກຂ້ອຍ. ອໍ ຄິດວ່າເປັນຄົນບ້ານອື່ນບ້ານໄກຊະດອກວ່າ ບໍ່ແມ່ນເນາະ. ຄົນບ້ານນີ້ແຫຼະ. ເຂົາຫຍອກຊື່ໆ ເຂົາຫຍອກ ຈັກເອົາຈັກບໍ່ ບໍ່ໄດ້ເອົາ. ຫຍອກຊື່ໆ ລຸ້ນໃດນະ? ລຸ້ນ ກັນນຳກັນນີ້ແຫຼະ. ລຸ້ນປະມານສ່ຳກັນນີ້. ມັນໄດ້ບໍ່ 30 ປາຍ? 26 26 27 ເຈົ້ານີ້ກໍຊິປະມານລາວໆ ປະມານເທົ່ານັ້ນເນາະ. ສະແດງວ່າປະຕູໄດ້ເມຍເດັກອີ່ຫຼີເນາະນີ້ເນາະ. ຕັ້ງແຕ່ອາຍຸເຈົ້າຕອນນັ້ນເທົ່າໃດຫະນ້ອງ ຕອນຢູ່ກັບປະຕູນີ້? 13 ກວ່າແລ້ວ ໂອ້ຍ ໄດ້ສະມັນນ້ອຍ 15 ໄດ້ແລ້ວ 15 16. ໂອ້ ປະຕູນີ້ໄຟແຮງອີ່ຫຼີເນາະ. ໄປເຫັນລາວຢູ່ໃສເກາະ ອັນນີ້ ຢູ່ໝ່ອງໃດຫານ້ອງ? ເຊໂນ ໄປພໍ້ລາວຢູ່ໝ່ອງໃດ? ເຊໂນ ພໍ້ລາວຢູ່ໝ່ອງເຊໂນເນາະ. ລາວລະເມືອຫຼິ້ນນຳນ້າບ່າວລາວບໍ່? ລຸງຄຳຫັ້ນບໍ່? ເຈົ້າຮ້ອງນ້າບ່າວບໍ່? ອ້າຍແມ່ ອ້າຍແມ່ລາວ ໄປຢູ່ພຸ້ນ. ແລ້ວມື້ນັ້ນຫັ້ນຖືກ ຕາມທີ່ລາວສອນພໍດີເລີຍເດ້ ວັນສ້າງຕັ້ງກອງພົນທີ 4 ຄົບຮອບ 30 ປາຍປີແຫຼະ ແລະເມຍລຸງຄຳລະໄປຂາຍເຄື່ອງຂາຍຂອງ ລາວລະໄປຂາຍຊ່ວຍ. ຈີບຕອນນັ້ນແຫຼະ ຈີບ ຕອນນັ້ນຍັງບໍ່ໄດ້ແຕ່ງໂຕຊ້ຳບໍ່ຈັກ ບໍ່ສາວໂຫຍ ກະທຳມະດາ ແບບວ່າທຳມະດານີ້ແຫຼະເນາະ ຫາກະ 13 14 ສົບເນາະ ບໍ່ທັນແດງດອກຕອນນັ້ນ ຊ້ຳບໍ່ໄດ້ແຕ່ງແຫຼະ. ແມ່ນແຫຼະ ຄົນ 14 ຫາ 15 ປີ ມັນກໍທຳມະດາແລ້ວເນາະ. ເຮົາກໍເວົ້າຫຼິ້ນເວົ້າຫຍອກກັນຊື່ ບໍ່ຄິດວ່າຊິໄດ້ດອກ. ໂດຍ ແລະມັນຫາກເປັນໄປລະ ສາຍນິ່ງສາຍແນນຄືວ່າແຫຼະເນາະ ເປັນໄປລະພັດມີແນວຈ່ອງອອກອີກ. ເຮົາກໍບໍ່ໄດ້ຢາກປະອີກ. ຄືປະຊະ? ອ້າວ ມັນມີແນວມັນ ມັນເປັນໄປແລ້ວ. ເວນກຳຂອງໃຜຂອງມັນ ອາດຈະຫົວນະ ໂອ້ ຫົວຂວັນໝູ່. ຫຍັງກໍແຕ່ ເຈົ້ານະ ເຈົ້າບໍ່ເປັນຄົນປະເນາະ? ເອີ ໂອ້ ແມ່ນບໍ່ສາວໂຫຍ? ຈັກແມ່ນແລ້ວວະ. ໂອ້ ຢາກເອົາໄວ້ໜ້າເພິ່ນອີກ ຢາກຂາຍໝູ່ອີກແລ້ວບັດນີ້. ໂອ້ ລາວຍັງບໍ່ໄດ້ຂາຍເດ້ ນຳກັນຫັ້ນແລ້ວ. ເພາະລາວຍັງບໍ່ໄດ້ຂາຍເຈົ້າ ແຕ່ວ່າລາວ ເຈົ້າວ່າເຈົ້າເປັນຄົນປະລາວເນາະ. ກະຄິດເບິ່ງ ເຈົ້າໄປພໍ້ຄົນໃໝ່ແນວນັ້ນແຫຼະ. ຄິດເບິ່ງກໍຢາກຄືແນວນັ້ນ. ຂ້ອຍປະລາວໄດ້ຜົວແລ້ວເນາະ ໄດ້ຫຍັງເນາະ. ໂອ້ຍ ເຈົ້າບໍ່ຢາກເອົາ ເວົ້າແຮງກະເຕັກອັນນີ້ ບໍ່ກ່ຽວເດ້ ປະກັນ ຄັນຢາກເອົາແລ້ວກໍໄດ້ ບໍ່ຢາກເອົານີ້ ລາວຍັງບໍ່ພ້ອມເດ້ ເພາະວ່າລາວມັນຍັງບໍ່ຢາກມີຜົວ ເພາະວ່າເອົາໄປກໍຢ້ານປະ ຢ້ານຖືກປະ ຄືເຈົ້າປະລາວອະ. ບໍ່ ລາວຄົນມັກຫາເງິນ ຂ້ອຍຮູ້ ຈຸດພິເສດ. ຄົນມັກໄປຫາເງິນຫາຄຳ ແລ້ວຊິເອົາລູກເອົາຜົວ ແລ້ວມັນຢາກຂັດຈັງຫວະ. ວ່າກໍໄປນຳກັນເນາະ. ເອີຍ ໄປນຳກັນກໍ ຄືກັນ ບໍ່ຄືແລ້ວບັດນີ້. ຂ້ອຍນີ້ມັກເດ້ ມັນມັກຄົນຫາເງິນຄືກັນ. ລູກເພິ່ນຢູ່ພີ້ ບໍ່ມີເງິນໃຊ້. ອ້າວ ລູກກໍປະໃຫ້ພໍ່ເຖົ້າແມ່ເຖົ້າລ້ຽງກໍໄດ້ ເຮົາມີເງິນເຮົາກໍຝາກມາກໍໄດ້ ຊິຍາກຫຍັງນີ້ເນາະ. ໄປຄູ່ມື້ນີ້ກໍຍ້ອນເງິນເດ້ນີ້. ເອົາ ເວົ້າແທ້ຈາກໃຈເດ້ ເນາະ. ຄົນເຮົາຄູ່ມື້ນີ້ມັນຕ້ອງ ລູກຊາຍບໍ່ເວົ້າເຂົ້າໃຈແລ້ວ. ຄົນເຮັດວຽກອັນໃດມັນກໍຕ້ອງ ແມ່ນ ເພື່ອເງິນເສຍຢ່າງ. ແມ່ນ ແມ່ນ ໄປໃສ ຄັນບໍ່ມີລຸງໄກສອນໄປໃສບໍ່ໄດ້ດອກ. ແມ່ນແທ້ 100% ຄືເຈົ້າຢາກສູບຢາແລ້ວ ເຈົ້າບໍ່ມີຢາ. ນີ້ຄືວ່ານີ້ເຮົາກໍມາຝາກເຈົ້ານີ້ເດ້ ເຮົາຊື້ມາຝາກເຈົ້າ. ເອົາຊະ ເອົາ ຂອບໃຈຫຼາຍໆເດີ. ເຕີມບໍ່ແລງນີ້ເນາະ. ອັນນີ້ເອົາໃຫ້ລູກສາວເຈົ້າ. ເອົາ ໂດຍ ນີ້ນຳນີ້. ເອົາ ຂອງບ່າວໄລ ອັນນີ້ຂອງບ່າວໄລ. ເອົາ ໃຫ້ລູກສາວເຈົ້າກິນບໍ່ແລງເນາະ. ໄວ້ໃຫ້ລູກສາວ. ແມ່ມັນຈະກິນໄດ້ ກິນນຳກັນ ແມ່ກໍກິນນຳກັນແລ້ວ ແມ່ມັນຫິວເນາະ. ກິນ ເພິ່ນບໍ່ໄດ້ກິນເບິດໄດ໋ນີ້ພີ່ນ້ອງ ເພິ່ນ ບໍ່ແລ້ວ ປະຢັດ ຫັ້ນຍັງກວດໜຶ່ງ. ແມ່ນບໍ່? ປໍ ຍັງບໍ່ໄດ້ເບິດຢູ່ບໍ່? ບໍ່ ເຮົາມາແຕ່ເມື່ອຍ ເຮົາກອກບາດໜຶ່ງ ເຮົາອັດປາກ ມີແຮງ. ໂອ້ ເປີດເອົາກິນໃຫ້ເບິດນັ້ນແຫຼະ. ໂອ້ ຄັນກິນເບິດອັນນັ້ນ ບໍ່ ມັນກໍຢາກແລ້ວ ໝໍນີ້ມັນກໍບໍ່ກຸ້ມດົນແຫຼະ. ຮຽບຮ້ອຍຂວດດຽວ ມີແຮງແລ້ວ ປະຢັດກິນ ມີແຮງປະຢັດກິນເດ້. ໃຜກິນແນວນັ້ນມັນກໍເຫຼືອແລ້ວແບບນັ້ນ ລາວກິນ ເຫຼືອຊູກຳລັງແຫຼະ. ລາວກິນເທື່ອລະໜ້ອຍ ກືນເອືອກບາດໜຶ່ງແລ້ວ ມັນກໍມີແຮງໂຍບແລ້ວ. ມັນບໍ່ບູດບໍ່? ບໍ່ບູດ ບໍ່ບູດ ບໍ່ບູດ. ເຮົາເປີດຝາມັນ ມັນກໍຊິບູດແຫຼະເນາະ. ບໍ່ ບໍ່ບູດ. ແຕ່ເຮົາເອົາເຂົ້າຕູ້ເຢັນ ເຮົາເອົາອອກມາກໍຍັງບູດໄດ້. ກິ່ນມັນກໍຍັງຄືເກົ່າຢູ່ ດົມເບິ່ງ ມັນຊິບູດແບບໃດ ມັນບູດ ບໍ່ໄດ້ເໝັນໄດ້ເນົ່າໄປສັງ. ຍັງເກັ່ງສອງມື້ກໍໝົດ ບໍ່ທັນບູດດອກ ກວດໜຶ່ງ. ແມ່ນຄວາມເຈົ້າຊະ. ພາກັນກິນເຂົ້າກິນຫຍັງມາບໍ່ ສອງຄົນ? ຮະ ພໍ່ນີ້ ບໍ່ຢາກໄດ້ເຂົ້າ ບໍ່ກ່ຽວເດ້. ເອົ້າ ກິນໝີ່ຖົງໜຶ່ງແລ້ວກໍແລ້ວ ກິນແລ້ວໝີ່ ອີ່ມໄປເລີຍ. ຈ້າງຄົນບໍ່ດຳນາ? 3 ໂມງຢ່າງນີ້ເນາະ. ມີແປດຄົນ. ແປດຄົນ ວັນເທົ່າໃດຈ້າງຢູ່ທາງພີ້? 130,000. 130,000. 130,000. ກະພໍໆກັນ ໄລ່ໆກັນນະ. ມັນກະ ຕອນຝົນຕົກນັ້ນ 25 ຄົນ ນັບເຮືອນເຈົ້າຂອງນີ້ໄດ້ 26 27. ເອົາ ນາເຈົ້າຫຼາຍຂະໜາດນັ້ນບໍ່? ຄືວ່າຈ້າງຄົນ 26 27 ຍັງບໍ່ແລ້ວ. ເຮັດຜູ້ດຽວນີ້ ເຮັດໃນເຮືອນຂ້ອຍບໍ່ແລ້ວ ຍັງເນາະ. ກໍບໍ່ຫຼາຍປານໃດ ມັນຫາກລັກສະນະມັນຢາກເຮັດຍາກໜ້ອຍໜຶ່ງນະຄັບ ມັນບໍ່ມີຄົນເຮັດແນ່. ປີໜຶ່ງໄດ້ໄຖຈັກສອບ? ເອີ 70. 70. ເອົາ ປີນີ້ເພີ່ມ ລົດໄຖນີ້ຈ້າງເພິ່ນອີກບໍ່? ບໍ່ ລົດໄຖນີ້ກະ ລົດໄຖເອງ ເຈົ້າຂອງນາຫັ້ນເອົາໃຫ້ເຮັດ. ເອົາລົດໄຖພ້ອມ ໃຫ້ເຮັດພ້ອມ. ເຮັດນາເພິ່ນບໍ່? ເຮັດນາເຂົາ ພີ່ນ້ອງ ພີ່ນ້ອງເພິ່ນ. ແລ້ວວ່າເຮັດນາເຈົ້າຂອງຊະດອກ. ບໍ່ແມ່ນ ບໍ່ມີ. ນາຢູ່ພຸ້ນນະ ບ່ອນທາງໄປບ້ານ. ໂອ້ ຊ່າງບໍ່ໄດ້ທາງເລີຍ ມີນາ ບໍ່ໄດ້ທາງດິນ ບ່ອນມັນເປັນນາ. ບຸກເບີກເອົາແຫຼະ ມີເງິນ. ບຸກເບີກອັນນີ້ ມີຄົນໃຫ້ເຮັດແຫຼະ ດຸດ ເພາະວ່າ ໂອ້ຍ ສະບາຍ ດຽວນີ້ເຮັດໄຮ່ໃຫຍ່ໄດ້ຢອດເອົາເລີຍ. ເພິ່ນຢາກໃຫ້ຮັກສາໄມ້ດູ່ໄມ້ຫຍັງເພິ່ນແດ່ ແຄມນາຫັ້ນເດ້. ໂດຍ ກໍເພິ່ນໃຫ້ເຮັດ ເອົາລົດໄຖມາໃຫ້ ກໍເຮັດ. ໂອ້ ນານີ້ເຮັດຕັ້ງແຕ່ ອູ້ ຫຼາຍປີແລ້ວ ກວ່າ 20 ປີ. ເຈົ້າຂອງເພິ່ນຢູ່ບ້ານນີ້ບໍ່? ເຂົາເລີຍເດ້ ຕະຫຼາດນີ້ບ່ອນນີ້. ຄິດວ່າ ຄິດວ່ານາເຈົ້າຂອງ ບໍ່ແມ່ນເນາະ. ນາເຈົ້າຂອງແທ້ບໍ່ໄດ້ເຮັດ. ບໍ່ໄດ້ບຸກເບີກຊຳນາ ຊິເຮັດແນວໃດ? ຍັງເປັນປ່າເປັນດົງ. ບຸກເບີກຈັກສອງສາມໄຮ່ນີ້ກໍໂອເຄແລ້ວ ຢອດເອົາ ຫຼືວ່າຫວ່ານເອົາກໍໄດ້ ກໍໄດ້ແຫຼະ ເຂົ້າຍາກຫຍັງ ພີ່ນ້ອງເອີຍເນາະ. ກຽມແລ້ວ ຈັກໜ້ອຍກໍເຮັດແລ້ວ ໄດ້ລູກເຂີຍໜຸ່ມແລ້ວເດ້. ໃຊ່ ລູກເຂີຍໜຸ່ມ. ອ້າວ ແຟນເພິ່ນ ເພິ່ນອັນນະ ຂໍເພິ່ນແຕ່ງແລ້ວກໍ ມັນກໍບຸກ ບໍ່ ເນາະ. ກະລີໄດ້ຫຳເອີຍ. ຄົນຍັງບໍ່ພ້ອມເນາະ. ຄິດໄດ້ເນາະ ຄິດ ບໍ່ໄດ້ຄິດຈັກດີ ຄິດເຮັດຫຍັງ. ໃຈບໍ່ຕຸ ເລື່ອງຜ່ານໄປແລ້ວກໍໃຫ້ມັນຜ່ານໄປ. ບໍ່ນະ ເວົ້າເນາະ ເວົ້າແບບຄືຍັງວ່າ ຢ່າໃຫ້ມັນຫວນຄືນມາ. ນັ້ນນະ ເວົ້າຄືເວົ້າໃສ່ລາວຫັ້ນນະ. ໂອ້ຍ ເວົ້າບໍ່ຢາກໃຫ້ລາວເອົາໄປຈັກນີ້ບໍ່? ເອີຍ ໃຜຊິຫ້າມໄດ້ ຫ້າມໃຈໃຜໄດ້ເວີຍ. ຂອງກິນຢູ່ນຳຜູ້ມັກ ຂອງກິນ ບໍ່ມີໃຜຫ້າມໄດ້. ຂ້ອຍຢາກຈ້ຳແຈ່ວກໍບໍ່ມີໃຜຫ້າມໄດ້. ຢາກຈະເອົາລາບເອົາກ້ອຍມາ ຂ້ອຍຈ້ຳແຕ່ແຈ່ວກໍຫ້າມບໍ່ໄດ້. ເອົ້າ ມີລາບມີກ້ອຍ ຈະໄປກິນຫຍັງແຈ່ວຫັ້ນ ມັນກໍບໍ່ເວົ້າ ເວົ້າຂ້ອຍກໍບໍ່ຢູ່ ຂ້ອຍກໍກິນ. ອັນນີ້ແຫຼະ ຄະແນນວ່າແບບຊາຍນິ່ງຊາຍແນນມັນບໍ່ອັນນັ້ນແຫຼະເນາະ. ແນວມັນແຫຼະ ອັນກໍຢູ່ແບບນີ້ແຫຼະ ກໍ ບາງຄົນນີ້ປະກັນໄປນີ້ ບໍ່ໄດ້ເວົ້ານຳກັນເລີຍ ເວົ້າບໍ່ໄດ້ຮອດໜ້າພຸ້ນນະ. ແມ່ນແຫຼະ ແຕ່ ລາວຖືວ່າລາວດີນະ ມີ FC ເພິ່ນກໍ ໂອ້ ຍ້ອງຫຼາຍພີ່ນ້ອງ. ແມ່ນ ລາວນິໄສດີ ນິໄສງາມເພິ່ນວ່າເນາະ FC ຍ້ອງຫຼາຍນະ. ເຖິງຊິປະກັນກັບພໍ່ຕູ້ກໍຍັງບໍ່ນັ້ນຕິ ພໍ່ຕູ້ມາກິນເຂົ້າກິນນ້ຳເນາະ. ບາງຄົນນີ້ ໂອ້ ເຮັດຫຼັງຄາເຮືອນນີ້ບໍ່ຢາກຜ່ານຮອດໜ້າບ້ານພຸ້ນແຫຼະ. ແຕ່ວ່າຖືຍອມຮັບນະ ນ້ຳໃຈລາວຖືວ່າໂອເຄ. ຄຳບາງເທື່ອໄວລຸ້ນເອົາກັນກໍຢ້ານເປັນອັນນັ້ນ ອັນນີ້ພໍ່ບໍ່ຄິດແນວນັ້ນເດ້ພໍ່. ປະກັນກໍເປັນພີ່ນ້ອງກັນ ເປັນຮັກເປັນແພງກັນຄືກັນ. ລາວກໍໄວລຸ້ນຄືກັນ ບາງເທື່ອລາວຊອບບໍ່ຢາກ ຄັນສົມມຸດວ່າຄືຜູ້ຊາຍເນາະ ບາງເທື່ອເຂົາບໍ່ສົນແລ້ວ ຄືໄວລຸ້ນຊາຍ ລາວກໍໄວລຸ້ນຢູ່ແລ້ວ ແຕ່ວ່າ ມັນໜ້າເຈົ້າພຸ້ນແຫຼະຫັ້ນນະ ເວົ້າຂໍໂທດນຳພີ່ນ້ອງເອີຍ. ເຈົ້າວ່າບໍ່ຢາກເຫັນໜ້າ ໄປຈັກຢູ່ໃນກໍຊິບໍ່ໄດ້ມາຈັກ ບໍ່ມາແລ້ວມື້ໜ້າ. ບໍ່ ຄົນບໍ່ນັ້ນມັນຕ່າງຫາກ ເບິ່ງອອກໄດ໋ຕູ້ເອີຍ ຄົນຢາກເວົ້ານຳ ບໍ່ຢາກເວົ້ານຳນະ. ແຕ່ວ່າລາວຖືວ່າໂອເຄ ຕາມທີ່ເບິ່ງຫັ້ນນະ ລາວກໍຍັງອັນນັ້ນເນາະ ບໍ່ຫຼາຍ. ແມ່ນ. ສາດຽວໃຫ້ທາງອາຈານລາວຄຸຍນຳ ໂດຍ ເພິ່ນກ່ອນເນາະ ທາງບໍ່ໄດ້ຊິໄດ້ເດີນທາງກ່ອນບັດນີ້. ກັບບ້ານບໍ່? ກັບບ້ານກ່ອນ. ໂອເຄ ໂອເຄ ເດີນທາງປອດໄພ. ໂດຍ ໄປພໍ້ກັນ. ໄປບ່ອນໃໝ່ບໍ່? ເມືອບ້ານກ່ອນ. ເມືອບ້ານ ເມືອບ້ານ ບ່າວໄລເພິ່ນເດີນທາງເມືອບ້ານ. ພັກເຊໂປນນະບໍ່ ຢູ່ບໍ່ເຫັນ. ພັກຢູ່ແຖວເຊໂປນນະ ຊິເມືອບ້ານ. ບ້ານນີ້ລະ ຢູ່ດົງເຫັນ. ກໍບໍ່ໄກປານໃດເນາະ ຄິດວ່າຢູ່ເຊໂນຢູ່. ປະມານ 100 ປາຍຫຼັກ. ບໍ່ໄກເທົ່າເຊໂນ. ເກືອບຮອດເຊໂນ. ໂອ້ ແຕ່ຫັ້ນໄປ ເຫັນກໍຮອດເຊໂນຄືກັນ. ບໍ່ 30 ປາຍຫຼັກພຸ້ນເດ້ ແຕ່ຫັ້ນໄປໄດ້. ກໍຊິໄກເຕີບຢູ່. ໂດຍ ຂ້ອຍພີ້ ອັນເລີຍເຊໂນອີກ ຂ້ອຍລົງໄປທາງເລກ 13 ແຖວບ້ານອັນພໍ່ຕູ້ນີ້ຮູ້ຢູ່ເນາະ ພໍ່ຕູ້ ປະມານຈັກຫຼັກບຸ ຈາກເຊໂນໄປບ້ານຫ້ວຍຍາງ. ປະມານ 20 ປາຍ. ປານນັ້ນແຫຼະ. 23 24 ຫຼັກ ປະມານນີ້ແຫຼະ. ໂອເຄ ສະປະ ສະບາຍດີເດີ. ໂດຍ ສະບາຍດີເດີ ໄປໆ ເດີ. ໂດຍ ສະບາຍດີເດີພີ່ນ້ອງເນາະ. ພີ່ນ້ອງເອີຍເນາະ ມາມື້ນັ້ນກໍບໍ່ໄດ້ເນາະ ບໍ່ໄດ້ຖ່າຍນ້ອງເພິ່ນ ເພາະວ່ານ້ອງເພິ່ນໄປ ພ້າວໄປອາບນ້ຳອາບໃນ ກໍເລີຍກັບກ່ອນພີ່ນ້ອງເອີຍ. ໄດ້ຖ່າຍ ໃຈຕຶກຕັກຕຶກຕັກແລ້ວ ຢາກໄປອາບນ້ຳນີ້. ມັນຢູ່ອັນນັ້ນບໍ່ໄດ້ໄດ໋ນີ້ ຮ້ອນເນາະ. ຝົນຕົກແນ່. ເຈາະນ້ຳຢູ່ນີ້ແພງບໍ່? ສົມມຸດວ່າເຈາະ ກໍຊິແພງຫັ້ນແຫຼະ ຫຼັກ 20 ຂຶ້ນໄປແລ້ວເນາະ. ຄືໄປເຈາະຢູ່ບ້ານແກ້ງທອງນະ 20 ປະມານ 20 ນີ້ແຫຼະ. ມັນແຮງເຕັກໂນນນີ້ ຈັກຊິມີຈັກບໍ່ ເຖິງບໍ່ ຈັກບໍ່ນ້ຳ. ເຈາະ ຈັກ ໄປອາບນ້ຳກໍພຸ້ນແຫຼະພີ່ນ້ອງເອີຍ ຂີ່ລົດຈັກໄປພຸ້ນ ລົງໄປພຸ້ນເນາະ ຄ່ອນຂ້າງຊິໄກຢູ່ເນາະ ປະຕູ ມື້ນີ້ຄັນວ່າເຮົາບໍ່ໂທມາ ຈັກຊິໄປ ໄປແລ້ວ ໄປໃສ? ໄປນາເພິ່ນນີ້ແຫຼະ ບໍ່ໄປນາກໍໄປຫາກິນ ໄປນາໄປຊ່ອຍວຽກລາວ ພໍໄດ້ເງິນຊື້ເອັມຮ້ອຍກິນເນາະ ບໍ່ເອົາແລ້ວມື້ນີ້ນະ ຊ່ວຍ ຮະ ມື້ນັ້ນຄິດບໍ່ທັນຊື້ເອົານະ ກະຊົງຄືນ ຊົງຄືນໄປໝົດເລີຍ ແຮງກະເຕັກ ຊື້ເບິດແຫຼະ ຊື້ຢາສູບໝົດແຫຼະ ໂອ້ຍ ປະຕູ ໃຫ້ລູກສາວຂ້ອຍກໍ 100,000 ນະ ເງິນຊຸເຈົ້າໃຫ້ນະ ໃຫ້ລູກສາວ ເງິນນະ ທາງຫຍັງຊຸເຈົ້າວ່າເຂົາຝາກມາໃຫ້ ໃຜນະ ບ່າວຫຍັງເນາະ ໃຊ່ ທາງຈຳປາສັກພຸ້ນຝາກມາໃຫ້ 200,000 ບໍ່ ບ່າວຕູນ ບ່າວຕູນ ບ່າວຕູນເນາະ ບ່າວຕູນເອົາມາໃຫ້ ໃຫ້ລູກສາວ 100,000 ໂດຍ ໂດຍ ເອງກໍ 100,000 ປັນກັນກິນຫັ້ນແຫຼະ ຫິວກໍຫິວນຳກັນນະ ພໍ່ລູກ ກໍແມ່ນຫັ້ນແຫຼະ ມັນກໍຢາກຊື້ຂະໜົມຂະແໜມ ເຮົາຊື້ແຕ່ຢາສູບຈັ່ງດຽວ ບໍ່ໄດ້ຊື້ ມານັ່ງແດ່ຈັກບາດນ້ອງເນາະ ນ້ອງໂຮຍ ພີ່ນ້ອງເອີຍ ຊິຂໍໂຕຈົບຄລິບກ່ອນ ເຮົາກໍໄດ້ເນາະ ໂອ້ ເນາະ ຄິດຮອດຢາສູບກໍໄດ້ ພຸ້ນນະ ໂທໃຫ້ລຸງໂບຍເອົາມາໃຫ້ແດ່ ຍັງຄິດຮອດຢາສູບຢູ່ ຄັນຊິຍ່າງໄປກໍຢ້ານເຂົາສູບໝົດ ເຂົາສູບໝົດແລ້ວກໍແລ້ວ ວ່າຄັນບໍ່ສູບໝົດໃຫ້ລຸງໂບຍເອົາມາໃຫ້ແດ່ ໄປ ປະຕູ ຂາດຢາສູບບໍ່ໄດ້ເນາະ ບໍ່ໄດ້ເດ້ ເອີຍເນາະ ເອົາ ໂອເຄຊະພີ່ນ້ອງເອີຍເນາະ ມື້ນີ້ກໍນີ້ແຫຼະ ມີໂອກາດເນາະ ໄດ້ມາຢ້ຽມຢາມຖາມຂ່າວເນາະ ທາງເມຍພໍ່ຕູ້ເພິ່ນແດ່ພີ່ນ້ອງເນາະ ແລ້ວກໍນັດພໍ່ຕູ້ເພິ່ນໄວ້ແດ່ເນາະ ທາງພໍ່ຕູ້ປືນແກັບເນາະ ພີ່ນ້ອງເອີຍ ຕອນນີ້ກໍທາງເມຍເກົ່າເພິ່ນພີ່ນ້ອງເອີຍເນາະ ກໍໄດ້ເລີກລາກັນແລ້ວແຫຼະພີ່ນ້ອງ ເລີກລາກັນນານແລ້ວເນາະ ປະມານຈັກປີແລ້ວກໍເລີກລາກັນ ຮະ 3 ປີບໍ່? ເຈົ້າຢູ່ກັບນ້ອງອ້ອຍຈັກປີນະຕຸ? 5 ປີພຸ້ນ ສາວອ້ອຍນະ ສາວອ້ອຍຜູ້ໃດ? ຮອດ 5 ປີເລີຍໃຊ່ບໍ່? ເອົ້າ ຈະວ່າຈັກປີກໍໄດ້ແຫຼະ ຮອດເລີຍບໍ່ 5 ປີ ເຈົ້າຢູ່ກັບນ້ອງອ້ອຍ? ຮອດນະ ບໍ່ຮອດແນວໃດ? ສາວອ້ອຍຫັ້ນໃດ ເມຍໃໝ່ເຈົ້າຫັ້ນໃດ? ປີປາຍ ບໍ່ແມ່ນປີກວ່າ 2 ປີບໍ່? ຮອດ 2 ປີກໍບໍ່ຮອດ ຮະ? ປີປາຍ ຮອດ ປີກາຍນີ້ຊຸມຂ້ອຍເຂົ້າມາບໍ່? ແມ່ນລະ ປີກາຍນີ້ເຂົ້າມາຖ່າຍເຈົ້າ ໂອ້ ປີປາຍ 2 ປີໃດ ເຂົາວ່າ ກັບປີປາຍຍັງບໍ່ຮອດ 2 ປີ ປີປາຍ ປີຈັກເດືອນເຈົ້າວ່າ? ປະມານປີ 6 ເດືອນ 5 ເດືອນນີ້ແຫຼະ. ເຈົ້າຫາເລີກກັບລາວໄດ້ 3 ປີ? ຕອນຂ້ອຍເລີກກັບລາວ ຕອນຂ້ອຍບໍ່ໄດ້ຢູ່ນຳກັນ ລາວຢູ່ເຮືອນຢູ່ບ້ານນີ້ ລາວກໍຢູ່ຜູ້ດຽວລາວຢູ່ນີ້. ເຈົ້າເລີກກັບລາວນີ້ເຈົ້າໄປໄທແລ້ວ ແມ່ນບໍ່? ເລີກກ່ອນຈັ່ງໄປ. ກ່ອນ. ອໍ ເລີກກັບລາວກ່ອນຈັ່ງໄປ. ຕອນລາວຫາເງິນກັບລາວຢູ່ນີ້ ທາງແບງວິລະນີ້ ຫາເງິນຢູ່ນີ້ຕອນນັ້ນ ເລີກ. ໂດຍ ໂດຍ ໂດຍ. ເລີກກັນແລ້ວກໍລາວໄປໄທຕໍ່ ຈັ່ງໄປຫາຢູ່ໄທເນາະ. ລະຍອງ. ໄປຢູ່ໄທກໍມ່ວນແຫຼະເນາະ ສ່ຳຢູ່ບ້ານເຈົ້າຂອງແຫຼະເນາະ. ເມືອງຈະເລີນ. ເຮົາໄປຢູ່ດົນເນາະ. ຈະມັນຊິຕຸ້ຍບໍ່? ແຕ່ກີ້ເຈົ້າບໍ່ໄດ້ຕຸ້ຍບໍ່? ບໍ່ຕຸ້ຍປານນີ້. ສ່ຳກັນບໍ່ກັບເມຍໃໝ່ລາວແຕ່ກີ້? ກວ່າແຫຼະ ມັນກະໂຄງມັນໃຫຍ່ກວ່າ ກວ່າ. ໜັກ 42 ອັນນັ້ນມັນຕ້ອຍ 42 ໂລເນາະ ຕອນນັ້ນເນາະ. ນ້ຳໜັກສະແດງວ່າລາວກໍເພີ່ມຂຶ້ນມາຫຼາຍແລ້ວເນາະ. ດຽວນີ້ເທົ່າໃດລະ? 54 ພຸ້ນ. 54 ໂລແລ້ວເນາະ. ເພີ່ມ. ກິນດີຢູ່ດີຄືວ່າແຫຼະ ພີ່ນ້ອງເອີຍເນາະ ໄປຢູ່ພຸ້ນເນາະ. ກິນດີ ຄືແບບຄົນເຮົານະພີ່ນ້ອງ ຄັນວ່າໄປຢູ່ໝ່ອງໃດກະ ມັນກະຊິຕິດໝ່ອງຫັ້ນໄດ໋ພີ່ນ້ອງເອີຍເນາະ. ຄືເຮົາຢູ່ໄທກັນປີ 2 ປີບໍ່ໄດ້ຢາກມາເດ້ພີ່ນ້ອງເນາະ ຄັນວ່າບໍ່ມີວຽກອີ່ຫຼີຫຼໍນີ້. ຄືແບບວ່າໄປຮອບນີ້ຢູ່ດົນຄືເກົ່າແລ້ວເນາະ ປະມານ ບາງເທື່ອງານດອງນ້ອງສາວຄົນຕົວນ້ອຍນະ. ຢູ່ໃສ? ມີງານດອງອີກ? ມີງານດອງອີກ ກັບມາອີກເນາະ. ໜ້ອຍຄົນໃດພີ່ນ້ອງ ຊິໄປຫາເຮັດວຽກຢູ່ຝັ່ງໄທຢູ່ເຂດນີ້ນະ. ໃນໝູ່ບ້ານນີ້ມີຈັກຄົນ ໃນໝູ່ບ້ານເຈົ້ານີ້? ຫຼາຍ ຫຼາຍເຕີບໄດ໋. ໂອ້ ບໍ່ມີໃຜ. ເອົານີ້ ຜູ້ໃດ? ເຮືອນລຸ່ມນີ້ ບໍ່ຢູ່ສະຫວັນເນາະພວກນີ້ເນາະ. ຢູ່ສະຫວັນ. ບໍ່ມີນະ ຄິດວ່າ ບໍ່ມີໃຜໄປຈັກຄົນ. ມີແຕ່ຢູ່ລາວເບິດນະ. ເຮັດຢູ່ວຽງຈັນ ແລະຢູ່ສະຫວັນ ເຊໂນ. ຊຸມນ້ອງວອກນ້ອງວົງນີ້ຍັງຢູ່ແຖວວຽງຈັນເບິດນີ້. ມີແຕ່ນ້ອງເພິ່ນນີ້ແຫຼະທີ່ວ່າເຮົາເຫັນ ພໍ່ຕູ້ເພິ່ນເວົ້າວ່ານ້ອງມາໄປເຮັດວຽກຢູ່ໄທ. ເຮົາຄິດວ່າເຂົາໄປໄທ. ບໍ່ ເຂດແຕ່ລະເຂດ ຊຸມເຮົາໄປສຳພາດ ມີແຕ່ຢູ່ແຖວລາວເຮົາເບິດ ບໍ່ຄ່ອຍໄດ້ອັນໄປໄທດອກເນາະ. ເຂົາເຈົ້າແບບວ່າບໍ່ມີພີ່ນ້ອງ ເຂົາເຈົ້າໄປ ເຂົາເຈົ້າກໍຄິດຢ້ານເດ້ເນາະ. ຄືເຈົ້າໄປ ເຈົ້າພັດມີແບບ ແລກໆ ຈະມີຄົນອັນນັ້ນເນາະ ມີໝູ່ມີຄູ່ແມ່ນບໍ່? ແມ່ນ. ມີຜູ້ລຶ້ງມີຜູ້ຮູ້ແລ້ວຈັ່ງໄປໄດ້. ມີຜູ້ລຶ້ງແລ້ວໄປໄດ້. ຕ່າງປະເທດ ເຮົາໄປຜູ້ດຽວສະເລາະສະເລາະເອົາ. ເຈົ້າຊິໄປຫາໃຜ? ບໍ່ຮູ້ດອກ. ແມ່ນແຫຼະ. ບໍ່ຮູ້ບ່ອນຢູ່ ບໍ່ຮູ້ບ່ອນເຮັດ. ເອົາຊະ ໂອເຄ ໄປປະແລ້ວເນາະ ພີ່ນ້ອງ ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ຈັ່ງໃດກໍຮັກແພງກັນເດີຕູ້ເດີ. ໄປ ສະບາຍດີເດີຕູ້. ນ້ອງໂຫຍ ຢາກເວົ້ານ້ອງອ້ອຍອີກແລ້ວ ພີ່ນ້ອງເອີຍເນາະ. ເອົາ ໂອເຄ ພີ່ນ້ອງເອີຍເນາະ ຫຼັງຈາກທີ່ພູດຄຸຍກັບນ້ອງໂຫຍເພິ່ນໄປເນາະ ເພິ່ນກໍນິໄສດີເດ້ ພີ່ນ້ອງເອີຍເນາະ ຍອມຮັບເພິ່ນຢູ່ເນາະ ການເວົ້າການຈາ ພໍ່ແມ່ພີ່ນ້ອງເອີຍ. ນີ້ທາງເຮືອນພໍ່ຕູ້ເພິ່ນກໍໄດ້ເນາະ ເຮືອນພໍ່ຕູ້ປືນແກັບ ພີ່ນ້ອງເອີຍເນາະ. ຝັ່ງນີ້ຈະເປັນເຮືອນເມຍເກົ່າເນາະ. ເອົາ ໂອເຄ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ພີ່ນ້ອງ. ຂອບຄຸນຫຼາຍໆເດີທີ່ຕິດຕາມ ແລະ ຮັບຊົມຄລິບເນາະ. ສຳລັບຄລິບນີ້ໄປແລ້ວ ສະບາຍດີ.